ການແກ້ໄຂຄະດີ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ໄປເບິ່ງເກີດເຫດໄຟໄໝ້ລົດເມໂດຍສານປະຈຳສາຍທາງລະຫວ່າງຜົ້ງສາລີຫານະຄອນຫຼວງວຽງຈັນ ມີມູນຄ່າເສຍຫາຍເກືອບ 500 ລ້ານກີບ. ຕາມການໃຫ້ຂໍ້ມູນຈາກສະມາຄົມລົດຂົນສົ່ງໂດຍສານ ແລະ ພະແນກຕຳຫຼວດຈະລາຈອນ ປກສ ແຂວງອຸດົມໄຊ ໃຫ້ຮູ້ວ່າ ໃນເວລາ 12 ໂມງ 30 ນາທີ ຂອງວັນທີ 14 ພຶດສະພາ 2017 ຜ່ານມາ ໄດ້ເກີດເຫດໄຟໄໝ້ລົດເມ 45 ບ່ອນນັ່ງ, ລົດຕຽງນອນ ຢູ່ເຂດເສັ້ນທາງເລກທີ 13 ເໜືອ ເຂດຫຼັກກິໂລແມັດ 44 ລະຫວ່າງແຂວງອຸດົມໄຊຫາແຂວງຫຼວງພະບາງ. ເຊິ່ງລົດຄັນດັ່ງກ່າວແມ່ນລົດເມໂດຍສານປະຈຳສາຍທາງຜົ້ງສາລີ ນະຄອນຫຼວງວຽງຈັນ ໝາຍເລກທະບຽນ ບກ 2599 ກຳແພງນະຄອນ. ຜູ້ຂັບຂີ່ຊື່ ທ້າວ ທອນ ພູມີຈິດ ອາຍຸ 25 ປີ ອາຊີບຂັບລົດ ຢູ່ບ້ານສັງຄະໂລກ ເມືອງ ແລະ ແຂວງຫຼວງພະບາງ. ຢູ່ພາຍໃນລົດມີຜູ້ຂີ່ມານຳສອງຄົນ ເປັນແອດລົດ ແລະ ບໍ່ມີຄົນໂດຍສານມານຳ. ເຈົ້າຂອງລົດຊື່ ທ້າວ ເອີ້ນ ອາຍຸ 40 ປີ ອາຊີບຄ້າຂາຍ. ຕໍ່ເຫດການຄັ້ງນີ້, ທ້າວ ທອນ ພູມີຈິດ ຜູ້ຂັບຂີ່ລົດຍັງໃຫ້ຮູ້ຕື່ມອີກວ່າ ຕົນເອງພ້ອມແອດລົດໄດ້ແລ່ນລົດເພື່ອຈະໄປຮັບແຂກທີ່ລໍຖ້າໃຊ້ບໍລິການຢູ່ແຂວງຫຼວງພະບາງ. ໃນຂະນະທີ່ກຳລັງແລ່ນລົດຮອດຫຼັກກິໂລແມັດທີ 44 ຊາຍແດນລະຫວ່າງແຂວງອຸດົມໄຊ-ຫຼວງພະບາງ ປາກົດມີກິ່ນຂິວ, ຈຶ່ງໄດ້ຈອດລົດແລ້ວລົງກວດກາ ແລະ ໄດ້ພົບເບຣກລໍ້ລົດທາງຫຼັງເບື້ອງຊ້າຍມີຄວັນອອກ ແລະ ໂຄງເຫຼັກແດງ, ຈຶ່ງໄດ້ນຳເອົາບັ້ງດັບເພີງມາສີດດັບມອດໄວ້. ຢູ່ພັກໜຶ່ງກໍເກີດເປັນແປວໄຟລຸກຂຶ້ນຢ່າງໄວວາ ແລະ ແຮງຂຶ້ນ. ທັງສາມຄົນກໍໄດ້ພ້ອມກັນດັບມອດຈົນສຸດຄວາມສາມາດ ແລະ ບັ້ງດັບເພີງໄດ້ໝົດສາກ່ອນ, ເພາະມີແຕ່ບັ້ງດຽວ. ບວກກັບແດດຮ້ອນ, ລົມແຮງພັດ, ຈຶ່ງເປັນສາເຫດເຮັດໃຫ້ໄຟໄດ້ລຸກໄໝ້ຖ້ວມລົດຢ່າງແຮງ, ໄໝ້ໝົດຄັນ. ເຄາະດີບໍ່ມີຄົນໄດ້ຮັບບາດເຈັບ ແລະ ເສຍຊີວິດ. ລວມມູນຄ່າເສຍຫາຍໃນຄັ້ງນີ້ເກືອບ 500 ລ້ານກີບ. ສະນັ້ນຫວັງວ່າຄົງຈະເປັນອຸທາຫອນສອນໃຈໃຫ້ແກ່ຜູ້ຂັບຂີ່ທຸກຄົນເວົ້າລວມ, ເວົ້າສະເພາະຜູ້ຂັບຂີ່ປະເພດລົດໂດຍສານ ຫຼື ລົດເມ, ໃຫ້ເອົາໃຈໃສ່ໃນການກວດກາສະພາບເຕັກນິກຢ່າງລະອຽດ, ອຸປະກອນເສີມຊ່ວຍແກ້ໃນເວລາສຸກເສີນຕ້ອງພຽງພໍ, ຮັບປະກັນ ແລະ ສິ່ງສຳຄັນແມ່ນການຍົກສູງສະຕິຂອງນັກຂັບຂີ່ທຸກໆທ່ານໃຫ້ສູງ ແລະ ດີ, ປະຕິບັດຕາມລະບຽບການສັນຈອນຢ່າງເຂັ້ມງວດ. ທັງນີ້ກໍເພື່ອຄວາມຮັບປະກັນເຮັດໃຫ້ທຸກບັນຫາສະພາບການຢູ່ໃນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ມີຄວາມປອດໄພກໍຄືຄວາມໄວ້ເນື້ອເຊື່ອໃຈຈາກສັງຄົມອີກດ້ວຍ.